ຫຼືວ່າຕ່າງປະເທດ ພີ່ນ້ອງເອີຍ. ໂອ້ໂຫ ເຈີຂີ້ເຂັບ ພີ່ນ້ອງ ກຳລັງຖ່າຍຄລິບດີໆ ນີ້. ໂອ້ຍ ມາໄດ້ແນວໃດ ພີ່ນ້ອງເອີຍ. ພີ່ນ້ອງເອີຍ ກຳລັງວ່າຊິຈົບຄລິບດີໆ ພາດເຈີ ໃຫ້ໂຊກໃຫ້ລາບແດ່ເດີ. ພີ່ນ້ອງເອີຍ ເປີດພາບມາ ບັດນີ້ກະໄດ້ເຂົ້າມາເຮືອນບ່າວຊາຍ ພີ່ນ້ອງ. ບັດນີ້ວ່າຊິເຂົ້າໄປຫາທາງຕາກັບຍາຍ ກໍໄປເອົານ້ອງບຸດສະບາ ພານ້ອງບຸດສະບາໄປພຸ້ນ ພີ່ນ້ອງ ເມືອງທ່າແຕງ. ຈາກນັ້ນກະ ບັດນີ້ກະຊື້ເຂົ້າປຽກມາ ພີ່ນ້ອງເອີຍ. ໃສ່ໝວກ ຊື້ໝວກໃຫ້ໃໝ່ອີກ ໝວກໃໝ່ ໝວກໃໝ່ ຮ້ອນ ພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະທັກທາຍສະບາຍດີເດີ ພີ່ນ້ອງເອີຍ. ມື້ນີ້ກະຢູ່ເຮືອນບ່າວຊາຍ ພີ່ນ້ອງເອີຍ ກັບນ້ອງບຸດສະບາ. ສະບາຍດີເດີ. ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ FC ແລະ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີພີ່ນ້ອງ. ວັນນີ້ບໍ່ຮ້ອນແລ້ວ ແຕ່ຢູ່ກະລາງວັນນີ້ ໃສ່ເລີຍບໍ່ໝວກ ຖ້າອອກແດດພຸ້ນ. ດຽວຈັກໜ້ອຍໄປເຮືອນທາງຕາກັບຍາຍພີ່ນ້ອງ. ນີ້ກະຕາເວັນເພັນພີ່ນ້ອງເອີຍ ມາຕັ້ງແຕ່ເມືອງທ່າແຕງ ກະດີແວະຊື້ເຂົ້າປຽກພີ່ນ້ອງເອີຍ ຊື້ເຂົ້າປຽກພານ້ອງເພິ່ນ ວ່າຊິກິນຢູ່ຮ້ານກະຢ້ານອັນນັ້ນບໍ່ທັນພີ່ນ້ອງເອີຍ ຈັກໜ້ອຍໄປໝາງທາງເຮືອນຕາກັບຍາຍເນາະນ້ອງເນາະ. ໂດຍ. ຢ້ານບໍ່ທັນ ໄປລົງມືເລີຍ ຫິວເຂົ້າເດ້ພີ່ນ້ອງເອີຍ. ພຸ້ນ ເອົາມາ ຜັກບ່າວຊາຍຊິໄຂຕົວນີ້ ໃສ່ໝໍ້ນີ້ກໍໄດ້ ຂອງບ່າວຊາຍນີ້ ຖ້າມັນຄືຊິບໍ່ເຕັມ ເຕັມບໍ່ພີ່ນ້ອງ? ນີ້ແຫຼະ ເອົາໃສ່ ຫຶ? ໃສ່ ຖ້າບໍ່ເຕັມມັນກະລອງເບິ່ງ ອ່ະ ພີ່ນ້ອງເອີຍ. ຄືດຳແທ້ທາງນີ້ ໂອ້ຍ ບໍ່ ແບບຄືບໍ່ມີສີສັນ. ໄດ້ຢູ່ພີ່ນ້ອງ ເປັນນຳກ້ອງເອົາໃສ່ເອງ ກ້ອງມັນບໍ່ອັນນັ້ນປານໃດພີ່ນ້ອງ ແນວໂທລະສັບມັນກະອັນນັ້ນ ກະພໍເບິ່ງຢູ່ ກົດເບິ່ງໄປພີ່ນ້ອງເອີຍ. ເອົາ ເຮົາຕ້ອງໃສ່ເສັ້ນເຂົ້າປຽກກ່ອນ ໃສ່ຫຍັງກ່ອນ ໃສ່ນ້ຳກ່ອນກໍໄດ້ພີ່ນ້ອງ ໃສ່ນ້ຳຊຸບກ່ອນກໍໄດ້. ໂອ້ ແມ່ບ່າວຊາຍຈັກໄປໃສ ບ່າວຊາຍກໍອອກໄປແຕ່ເຊົ້າພຸ້ນ ຍັງບໍ່ທັນເຫັນແມ່ບ່າວຊາຍ ມີແຕ່ເອື້ອຍຢູ່ເຮືອນພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ກໍໄດ້ເຂົ້າປຽກ ກິນເຂົ້າປຽກ ນີ້ ເຂົ້າປຽກຮ້ອນໆ ມາປຸງຢູ່ເຮືອນເອງ ບັດນີ້ຈັກຊິແຊບຫຼືບໍ່ເດ້. ແຊບຢູ່ດອກ ແຊບຢູ່ບໍ່? ໂອ້ ຂອງມີປີ້ງ ເອົາມາ ບາດນີ້ ສະບາຍດີເດີອີກຄັ້ງພີ່ນ້ອງ ມານັ່ງ ກະຊິບໍ່ໃສ່ດອກໝໍ້ນີ້. ໂອ້ ຖືກບໍ່? ໂຕນີ້ເພີ ໂຕນີ້ນ້ຳເພີ ໂຕນີ້ຄືກັນນະ ນ້ຳໂຕນີ້ ຄືກັນບໍ່? ເພີເຂົ້າປຽກຄືກັນໝົດນ້ຳ. ບໍ່ຢ້ານແບບບໍ່ໃສ່ເຟີ ມັນເປັນເຟີອັນນັ້ນ ຊີ້ນງົວ. ບໍ່ມີຊີ້ນງົວ ເຫັນແຕ່ຊີ້ນໄກ່. ຮ້ານປະຈຳ. ບໍ່ວ່າກິນຢູ່ໝໍ້. ບໍ່ແລ ປະສົມກ່ອນພີ່ນ້ອງເອີຍ ຖ້ວຍມັນນ້ອຍບໍ່ພໍ ເພີ່ມ ເພີ່ມຖ້ວຍໃຫຍ່. ປຸງກ່ອນ. ແຊບ. ມັນປຸງ ປຸງແລ້ວບໍ່? ແຊບ. ແຊບແບບບໍ່ຕ້ອງປຸງ. ແຊບແບບບໍ່ຕ້ອງປຸງ ຄັກນະ. ຜັກເພິ່ນກໍໃສ່ຖົງໃຫ້ຮຽບຮ້ອຍ ຂອງມັກພີ່ນ້ອງເອີຍ. ນີ້ ເພິ່ນໃສ່ຖົງ ຕະມຸຕະມິອີ່ຫຼີ. ມາເດີພີ່ນ້ອງເດີ ກິນເຂົ້າເພນນຳກັນເດີພີ່ນ້ອງເດີ. ເນາະ ໃສ່ນ້ຳຕານ ໃສ່ຫຼາຍບໍ່ຄັກ ໃສ່ໜ້ອຍດຽວພໍແລ້ວ. ໃສ່ເຜັດ ເຜັດຫຼາຍບໍ່ຄັກ ຈັກໜ້ອຍເຈັບທ້ອງ. ນ້ຳ ອ້າວ ໂຊ ໂຊ ໂຊ. ໂອ້ຍ ໄກ່ພີ່ນ້ອງເອີຍ ນ້ຳສົດ. ໂອ້ຍ ໄກ່ນີ້ກະມາວົນກິນຢູ່ກະລາງພີ່ນ້ອງເອີຍ ມັນຮ້ອນຢູ່ເທິງເຮືອນ ເລີຍພານ້ອງເພິ່ນກິນຢູ່ກະລາງ ເອົາພີ່ນ້ອງເອີຍ. ຈັກແຊບບໍ່ແຊບ ມາລອງ. ແຊບຢູ່ແລ້ວ. ລອງຊິມເບິ່ງກ່ອນ. ລືມສິ່ງສຳຄັນພີ່ນ້ອງເອີຍ ນັ້ນກໍຄືມະນາວ ຂາດມະນາວບໍ່ໄດ້. ຖ້າບໍ່ມີມະນາວນີ້ມັນຈະບໍ່ຫອມ. ມາເດີນາງ ກິນເຂົ້າເດີ ກິນເຂົ້າປຽກ. ແມ່ໄປໃສ? ເພິ່ນໄປຈັກໄປໃສພີ່ນ້ອງເອີຍ ບໍ່ເຫັນ. ຈະກິນເຂົ້ານ້ຳໄດ້ຫຼືບໍ່? ມາພີ່ນ້ອງ ບັດນີ້ລົງມືເລີຍເດ້. ລະບົບສອງຖ້ວຍພຸ້ນ. ມາເດີພີ່ນ້ອງເດີ ກິນເຂົ້າປຽກ ກິນເຂົ້າກ່ອນແລ້ວຈຶ່ງຄ່ອຍໄປຫາຕາກັບຍາຍ ເພື່ອມີຫຼຽວແຮງພີ່ນ້ອງເອີຍ. ກອງທັບຕ້ອງເດີນດ້ວຍທ້ອງ. ເອົາບໍ່ເຂົ້າ? ບໍ່. ເຂົ້າປຽກກໍສ່ຳເຂົ້າເລີຍພີ່ນ້ອງ. ເອົາກັນ ເອົາໃຫ້. ນີ້ກະປິ. ແຊບ. ຫຶ? ແຊບເລີຍ. ມາພີ່ນ້ອງ ແຊບໆນຳກັນ. ຄລິບນີ້ບໍ່ມີຫຍັງມາກມາຍ ມີແຕ່ກິນຢ່າງດຽວ. ເຮົາຊິໄຮ້ສາລະເດີຄລິບນີ້ ບໍ່ມີອັນນັ້ນແມ່ນຫຍັງ. ມີແຕ່ກິນຢ່າງດຽວເນາະ. ຢູ່ແຄມທາງ ໄດ້ຍິນແຕ່ສຽງລົດສຽງລໍ້ ມັນມີລົດຫຼາຍໆ. ມີນ້ຳມັນເດ້ ນ້ຳມັນກຳລັງມາ. ນ້ຳມັນກະຊວນກຳລັງມາພີ່ນ້ອງເອີຍ. ໄດ້ຍິນແຕ່ສຽງໄມ້ ສຽງຫຍັງ. ກິນເຂົ້າແລ້ວກະປະມານ ໄປນັ່ງເຮືອນຕາກັບຍາຍເບິ່ງ ພີ່ນ້ອງເອີຍ. ໄປນັ່ງ ຄືທາງໜ້າບ່ອນຄອກໄກ່. ເຂົາຊິວ່າ ເຮົາຈັ່ງຊິໄດ້ແບບຮູ້ຫັ້ນນະ ວ່າງົບປະມານມັນຊິເທົ່າໃດ ເພິ່ນລຽກມັນຊິຈັກແຜ່ນແທ້. ແບບມັນຢູ່ໃນນີ້ ເຮືອນຂອງຕາກັບຍາຍ ແບບມັນເປັນຕຸບກຸບ ຕຸບກຸບແບບນັ້ນ ແບບມັນບໍ່ມີຊົງ ມັນເປັນແບບຊົງມົ້ວຊົ່ວ. ໂອ້ ຊິແອບຢູ່ໃສ? ວ່າຕ້ອງໄດ້ໄປຖ່າຍ ໄດ້ໄປຖ່າຍອີກແຫຼະ ຕ້ອງໄດ້ໄປມ້າງອອກກ່ອນ ແລ້ວກໍຈັ່ງ ເຮົາຈັ່ງຊິຮູ້ຄິດໄລ່ວ່າເທົ່າໃດເທົ່າໃດ ເຮົາຕ້ອງສ້ອມແປງຕົວໃດແດ່ ວ່າຄາງມັນບໍ່ ຫຼືວ່າອັນນັ້ນ ໂຕໄມ້ບ່ອນຊິໃສ່ແຜ່ນລຽບອີ່ຫຍັງ ໄປເບິ່ງຕົວນັ້ນເນາະ. ແມ່ນລະ ອັນໃດທີ່ວ່າໃສ່ບໍ່ໄດ້ກໍບໍ່ໃສ່ ເພາະມັນໂດກມັນຫຍັງ. ໂດຍ. ບໍ່ໃສ່. ອັນໃດທີ່ມັນໂດກມັນເອົາອອກ ແລ້ວກໍໃສ່ຕົວໃໝ່ເລີຍເນາະ. ໂດຍ. ມື້ນີ້ລະຊິຮູ້. ໄປເບິ່ງ ໄປເບິ່ງນຳກັນວ່າມັນຊິມີຕົວໃດແດ່ທີ່ໃຊ້ໄດ້ ແລ້ວກໍໃຊ້ບໍ່ໄດ້. ອັນເກົ່າຕົວໃດໃຊ້ໄດ້ກໍຊິໃຊ້ໄປກ່ອນ. ດິນຂອງເພິ່ນຢູ່ເປັນດິນຂອງເພິ່ນເອງ ແບບນີ້ກໍສະບາຍ. ສະບາຍແລ້ວ ກຽມລົງມືແລ້ວ. ອີຫຍັງ? ຄວາມເຫຼືອມ ທາງຫຼັງ ທາງຫຼັງເຫຼືອມແຮງເດ້. ມັນແດດຮ້ອນ ແດດຮ້ອນເດ້ ແດດປາງໆເລີຍ. ປະມານທ້າຍເດືອນແມ່ນຝົນຊິຕົກ. ເດືອນນີ້. ທ້າຍເດືອນ. ທ້າຍເດືອນຝົນຕົກ ແລະຢາກເຮັດໃຫ້ມັນແລ້ວໄວໆ ເຮືອນຕາກັບຍາຍ. ບາດຝົນຕົກຈຶ່ງເລີຍບໍ່ຍາກ. ຄລິບນີ້ມີແຕ່ກິນຢ່າງດຽວ. ຈັກໂມງ? ຈັກໂມງ? ເປັນ 1 ໂມງ ຍັງໄດ້ກິນເຂົ້າ. 1 ໂມງກິນເຂົ້າ. ກິນເຂົ້າບໍ່ຕົງເວລາທຸກມື້. ຂ້າງຫຼັງເຢັນດີ ຂ້າງຫຼັງເຮືອນຮ້ອນ. ພໍ ພໍບໍ່? ອັນນັ້ນມັນເຜັດ. ນ້ຳກໍຫຼາຍ ມັນເຜັດ ມັນແຊບ ມັນນົວ. ເຕັມເລີຍ ເຕັມຖ້ວຍເລີຍ. ເຕັມຖ້ວຍລອບສອງ. ໂອເຄ ພີ່ນ້ອງ ອີ່ມ ຮຽບຮ້ອຍ. ອີ່ມບໍ່? ອີ່ມ ທັງອີ່ມທັງເຜັດ. ໄປ ອີ່ມແລ້ວກໍ ໂອ້ຍ ບໍ່ເບິດ ບໍ່ສາຍ ຫຼາຍໂພດ. ມັນບໍ່ໝົດ ບໍ່ໄຫວ ຫຼາຍ ບໍ່ໝົດ. ໂອເຄພີ່ນ້ອງ ຄລິບນີ້ກໍໄຮ້ສາລະໂພດ ໄດ້ກິນ ມີແຕ່ວ່າບ່າວສາຍຊິຈົບຄລິບໄວ້ກ່ອນ. ເອົາ ບາຍບາຍ ບາຍບາຍ. ໂອເຄ ພີ່ນ້ອງ ບ່າວສາຍກໍຊິຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ. ດຽວຊິໄປເຮືອນຕາກັບຍາຍ ກໍຝາກເບິ່ງອີກຄລິບຕໍ່ໄປ ພີ່ນ້ອງເອີຍ. ຊິເຂົ້າໄປມ້າງ ແລ້ວກໍຄິດໄລ່ ພີ່ນ້ອງເອີຍ ຄິດໄລ່ວ່າຈັກແຜ່ນ ແລ້ວກໍລົງມືເຮັດເລີຍ ພີ່ນ້ອງ. ຖ້າງົບພໍພຽງ ກໍລົງມືເລີຍ ແຕ່ບໍ່ໃຫ້ຊັກຊ້າເສຍເວລາ ເພາະວ່າຝົນມັນຊິຕົກ ພີ່ນ້ອງເອີຍ ຈັກໜ່ອຍ ມັນຊິຢູ່ຍາກ ຫຼືວ່າເຮັດຍາກນະ ພີ່ນ້ອງເອີຍ ຖ້າຝົນໄດ້ຕົກ. ໂອເຄ ມີແຕ່ວ່າພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ຄລິບນີ້ບ່າວສາຍກໍຊິຂໍອວຍພອນໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພໍ່ແມ່ FC ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ພີ່ນ້ອງເອີຍ. ໂອ້ໂຫ ເຈີຂີ້ເຂັບ ພີ່ນ້ອງ ກຳລັງຖ່າຍຄລິບດີໆ ນີ້. ໂອ້ຍ ມາໄດ້ແນວໃດ ພີ່ນ້ອງເອີຍ. ພີ່ນ້ອງເອີຍ ກຳລັງວ່າຊິຈົບຄລິບດີໆ ພາດເຈີ ໃຫ້ໂຊກໃຫ້ລາບແດ່ເດີ. ໂອ້ ພີ່ນ້ອງເອີຍ ໂຕບັກໃຫຍ່ ພີ່ນ້ອງ. ບ່າວສາຍກຳລັງວ່າຊິຈົບຄລິບ ໂອ້ ຄວາມໃຫຍ່ ມີຮອດສ່ຳຝ່າມື ພີ່ນ້ອງເອີຍ. ໂອ້ ພຸ້ນ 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 ພີ່ນ້ອງເອີຍ. ອ້າວ